ສູນອະນຸລັກແຂ້ພື້ນເມືອງລາວ ປ່ອຍແຂ້ຄືນສູ່ທີ່ດິນບໍລິເວນນ້ຳເຊຈຳພອນ ຈຳນວນ 10 ໂຕ. ວັນທີ 9 ພຶດສະພາ 2025 ໄດ້ຈັດພິທີສູນອະນຸລັກແຂ້ພື້ນເມືອງລາວ ທີ່ບ້ານຕານຊຸມ ເມືອງຈຳພອນ ແຂວງສະຫວັນນະເຂດ ໂດຍມີທ່ານ ຄຳມອນ ທິລາວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ, ທ່ານ ຄຳຕາ ສິນນະສອນ ຮອງເຈົ້າເມືອງຈຳພອນ, ອົງການອະນຸລັກສັດປ່າ WCS ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ປັດຈຸບັນມີແຂ້ພັນພື້ນເມືອງລາວບໍ່ເຖິງ 1,000 ຕົວ ທີ່ຍັງເຫຼືອຢູ່ໃນທຳມະຊາດ. ແຂ້ຊະນິດພັນນີ້ຖືກຈັດໃຫ້ເປັນສັດປ່າທີ່ໃກ້ຈະສູນພັນໃນບັນຊີແດງຂອງອົງການສາກົນເພື່ອການອະນຸລັກທຳມະຊາດ IUCN. ທີ່ດິນບໍລິເວນນ້ຳເຊຈຳພອນ ຕັ້ງຢູ່ເມືອງຈຳພອນ ແຂວງສະຫວັນນະເຂດ, ເຊິ່ງແມ່ນຕົວແທນຂອງສອງເຂດຣາມຊາທີ່ໃຫຍ່ທີ່ສຸດໃນ ສປປ ລາວ ແລະ ເປັນຖິ່ນທີ່ຢູ່ອາໄສຂອງຊີວະນານາພັນ, ສັດນ້ຳທີ່ອຸດົມສົມບູນ, ພ້ອມທັງເປັນບ່ອນຢູ່ອາໄສຂອງໜຶ່ງໃນປະຊາກອນສັດປ່າແຫ່ງສຸດທ້າຍຂອງໂລກ, ເປັນຕົ້ນແມ່ນແຂ້ນ້ຳຈືດທີ່ໃກ້ຈະສູນພັນ, ຊະນິດເຕົ່າທີ່ໃກ້ຈະສູນພັນ ແລະ ນົກໃນເຂດທີ່ດິນບໍລິເວນນ້ຳ. ໂຄງການອະນຸລັກແຂ້ນ້ຳຈືດ ໂດຍການຮ່ວມມືຢ່າງໃກ້ຊິດກັບຊຸມຊົນທ້ອງຖິ່ນ ແລະ ລັດຖະບານ ໄດ້ຈັດຂຶ້ນຢູ່ສີ່ເມືອງເປົ້າໝາຍຄື ເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ ແລະ ເມືອງໄຊບູລີ ແຂວງສະຫວັນນະເຂດ ເພື່ອແນໃສ່ຟື້ນຟູປະຊາກອນສັດຊະນິດນີ້ ແລະ ເພື່ອເປັນການເພີ່ມຈຳນວນປະຊາກອນແຂ້ໃນທຳມະຊາດ. ໃນພິທີຍັງໄດ້ມີການປ່ອຍແຂ້ນ້ຳຈືດພັນພື້ນເມືອງລາວຈຳນວນ 10 ໂຕ ກັບຄືນສູ່ທີ່ດິນບໍລິເວນນ້ຳເຊຈຳພອນ. ນັບແຕ່ໂຄງການໄດ້ລິເລີ່ມມາ, ໄດ້ມີການປ່ອຍແຂ້ໄປທັງໝົດ 183 ໂຕຄືນສູ່ທຳມະຊາດ ໃນທີ່ດິນບໍລິເວນນ້ຳເຊຈຳພອນ. ມີການພົບຮັງໄຂ່ແຂ້ຫົກຫາແປດຮັງໃນແຕ່ລະປີ ແລະ ອີງຕາມຈຳນວນຮັງແຂ້ເຫຼົ່ານີ້ ໄດ້ມີການຄາດຄະເນວ່າ ປະຊາກອນແຂ້ນ້ຳຈືດປະມານ 200 ຫາ 250 ໂຕ ທີ່ອາໄສໃນທີ່ດິນບໍລິເວນນ້ຳເຊຈຳພອນ. ໂຄງການອະນຸລັກນີ້ເປັນສ່ວນໜຶ່ງຂອງໂຄງການອະນຸລັກລະບົບນິເວດ ໂດຍຜ່ານການຄຸ້ມຄອງພູມິທັດແບບປະສົມປະສານໃນ ສປປ ລາວ ESIL ທີ່ໄດ້ຮັບທຶນຈາກສະຫະພາບເອີຣົບ ແລະ ອົງການຝຣັ່ງເພື່ອການພັດທະນາ ແລະ ຈັດຕັ້ງປະຕິບັດໂດຍອົງການອະນຸລັກສັດປ່າ.